ໄດ້ໂຕໜຶ່ງລະ ໂຕຜູ້ນີ້. ໜ້າຕາເປັນແນວນີ້ ກະປູແດງນະ. ເອີ ໄດ້ຫຼາຍເຕີບ ພໍກິນແລ້ວ ນ້ຳໝົດ ຊິເມືອແລ້ວ. ສະບາຍດີໝົດທຸກຄົນ ມາພົບກັນອີກແລ້ວກັບຊ່ອງບ່າວແປງບ້ານນາ. ມື້ນີ້ມາຫາກິນຍາມແລງ ອາກາດກຳລັງຮ້ອນພີ່ນ້ອງ ເພາະວ່າມື້ນີ້ຊິມາຫາຂຸດປູແດງ. ບ່ອນເກົ່ານະຝົນຕົກ ຍິບຍັບຍິບຍັບ ບາງເທື່ອມັນຊິໄດ້ລະ ໄປເບິ່ງໄປລຸ້ນນຳກັນເນາະ. ມື້ນີ້ມາແຕ່ສອງຄົນ ມັນແດດກຳລັງຮ້ອນ ຢູ່ເຮືອນບໍ່ໄດ້ພີ່ນ້ອງ. ແມ່ງຂີ້ນາກຢາກຫຼາຍໂພດ. ຄວາຍເບົາກໍຫາຍາກແລ້ວດຽວນີ້ ເພາະວ່າມັນບໍ່ມີຂີ້ຄວາຍດອນ. ຢາກກິນເບົາເຂົ້າປານນີ້ນີ້. ຢາກກິນຄວາຍເບົາ ແຕ່ມັນທັງບໍ່ຄ່ອຍເຫັນມັນມາຫາ. ໂອ້ ຮູນ້ອຍແທ້ ຫາເບິ່ງຮູມັນກ່ອນ. ບໍ່ເຫັນຮູມັນກໍບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ຍ ຫາຮູມັນກ່ອນ. ມັນອາກາດຮ້ອນອອກນອກບໍ່ໄດ້ເນາະ ຊິຫາຮູມັນບໍ່ເຫັນ. ອາກາດຮ້ອນຫຼາຍ ມັນບໍ່ຢາກເຫັນຮູກະປູ. ຢູ່ເຮືອນມັນແຮງຮ້ອນ ອາກາດສອງມື້ນີ້ຮ້ອນຫຼາຍຂະໜາດເລີຍ. ໄດ້ໂຕໜຶ່ງລະ ໂຕຜູ້ນີ້. ໜ້າຕາເປັນແນວນີ້ ກະປູແດງນະ. ໂອ້ຍ ໂຕບັກໃຫຍ່ ຕີມັນເນາະ ໄຂ່ ເລິກກໍຫາເລິກແທ້ ໄຂ່ກໍເຕັມທ້ອງອາຍະ. ເອີ ໄຂ່ແດງຈະຄຶ່ງເນາະ. ຈັບເອົາ. ນ້ຳກິນກໍຊິໝົດແລ້ວ. ນ້ຳກິນຍັງເຫຼືອເທົ່ານີ້ນີ້ ຢ້ານແຕ່ນ້ຳນີ້ບໍ່ພໍ ໝົດ. ໂຕນ້ອຍແທ້ ໂອ້ ນ້ອຍອັນນີ້ ເຈົ້າ ໂອ້ຍ ລູກຫຼ້າມັນວ່ານີ້. ຕ້ອງຄ່ອຍອົມເນາະ. ໂອ້ ຕື່ນເນາະ ຕື່ນເນາະ. ໂອ້ ມີລົມມາກໍໄຄແນ່ ຄືວ່າຮ້ອນແທ້. ຂຸດໄດ້ແຕ່ໃນຮົ່ມນີ້ແຫຼະ ອອກແດດບໍ່ໄດ້ຈັກທີ ຮ້ອນຢາກເປັນວິນ. ຫາບ່ອນໃນຮົ່ມໃນພຸ້ມນີ້ແຫຼະ ມີຂຸດຊຳຮົ່ມ. ເດ ຮູນີ້ ນີ້ເປັນບົດທີ່ແຂງນີ້ ໂອ້. ປາກກໍຮ້ອນ ຮ້ອນ ຢູ່ເຮືອນບໍ່ໄດ້ ຮ້ອນ. ແຕ່ຮູເປົ່າເນາະ ຂຸດລ້າໆເມື່ອຍ ກວ່າຊິໄດ້ຮູໜຶ່ງກໍເມື່ອຍ ບໍ່ແມ່ນງ່າຍ. ມັນຮູເປົ່າໝົດເຂົ້າແລ້ວ ຖືວ່າມັນບໍ່ມີຮູ ບໍ່ເຫັນເລີຍ. ຊິໄດ້ກັບບ້ານແລ້ວທ່ານຜູ້ຊົມ ນ້ຳໝົດແລ້ວ. ຄລິບໜ້າຊິມາຫາໃຫ້ເບິ່ງໃໝ່. ມື້ນີ້ລະມັນມາສອນຕອນຄວາມຮ້ອນເນາະ ບ່າຍໂມງເຄິ່ງ ນ້ຳໝົດແລ້ວມັນກະຢູ່ບໍ່ໄດ້. ກະປູກະຍັງຫຼາຍຢູ່ ມັນຮ້ອນ ນ້ຳກິນໝົດ. ຄລິບໜ້າຄລິບໃນຈຶ່ງຊິມາຖ່າຍໃຫ້ເບິ່ງໃໝ່ເດີພີ່ນ້ອງ. ກັບບ້ານກ່ອນ. ເດີ ພີ່ນ້ອງເຮົາ ພາະວ່າມັນນ້ຳໝົດເນາະ ມາຂຸດກະປູເນາະ ຢູ່ໜ້າດົງໜ້າພູ. ວິດີໂອນີ້ກໍຂໍປິດຄລິບພີ່ນ້ອງ.